ຕໍ່ແທ້ຕໍ່ວ່າ ຂໍໂທດ ຂໍໂທດ ມີເງິນມາບໍ່ພໍ. ເມນູເດັດຂອງບ່າວດາລິນນີ້ອາດຈະເປັນປາ ແລ້ວກໍຊຸບຜັກວ່າ. ບັນຍາກາດຕະຫຼາດເມືອງຊອງເນາະທຸກຄົນ. ຕະຫຼາດເມືອງຊອງຢູ່ໃສ? ຕະຫຼາດເມືອງຊອງກໍຄືຢູ່ວັງວຽງເນາະ ຢູ່ເມືອງວັງວຽງ ແຂວງວຽງຈັນເຮົາ. ຕະຫຼາດບ້ານໆ ຕະຫຼາດແລງຂອງເມືອງວັງວຽງ. ວັງວຽງນີ້ເຂົາເຈົ້າກໍມີຢູ່ສອງຕະຫຼາດ ມີທັງຕະຫຼາດເຊົ້າ ຕະຫຼາດແລງຊີ້ນະ. ຕະຫຼາດ ຄວາມຈິງທາງພຸ້ນເຂົາເຈົ້າກໍຂາຍຕອນແລງນຳເດ້ ອີກທາງເບື້ອງໜຶ່ງນະ ເປັນຕະຫຼາດໃຫຍ່ໆ ທາງນີ້ກໍຈະເປັນຕະຫຼາດແບບບໍ່ໃຫຍ່ປານໃດ. ມີປາ ມີໜໍ່ລັນກໍມີ. ບັນຍາກາດຕະຫຼາດ ເຂົາເຈົ້າເຮັດໃໝ່ໄດ໋ຕະຫຼາດນີ້ ເຂົາເຈົ້າຂາຍທຸລຽນ. ໝອນທອງ 95,000 ກີບ ໂອ້ ເປັນຕາຢູ່ເດ້. ອັນນີ້ເປັນໂລ ອັນນີ້ເປັນໜ່ວຍ ອັນນີ້ເປັນໜ່ວຍຫຼືເປັນໂລ? ອໍ ໂລໜຶ່ງ 95,000 ກີບ. ອໍ ໝົດແລ້ວ ໝົດສ່ຳນີ້ແລ້ວບໍ່? ໝົດສ່ຳນີ້ແລ້ວ ຈະເອົາໄປກິນກັບເຂົ້າ. ຫາແນວກິນ. ຕະຫຼາດໃໝ່ ມື້ນີ້ເຂົາເຈົ້າໄປເລາະນະ ເຂົາເຈົ້າໄປເລາະກໍເລີຍແບບຄົນບໍ່ຫຼາຍແລ້ວ ເຂົາເຈົ້າກໍໜ້າຈະຂາຍເຄື່ອງໜ້າຈະບໍ່ຫຼາຍປານໃດ. ກ້ວຍປີ້ງກໍຄິດວ່າຈະໝົດແລ້ວ. ດຽວລອງສ່ອງໆເບິ່ງມີຫຍັງກິນບໍ່. ບໍ່ມີແນວຂອງກິນ ຂອງກິນສຸກໜ້າຈະຢູ່ທາງຫຼັງ. ມື້ນີ້ເຂົາເຈົ້າບໍ່ມາຂາຍເຄື່ອງຫຼາຍ ເຂົາເຈົ້າເກັບແລ້ວ ເຂົາເຈົ້າຊິກັບແລ້ວທຸກຄົນ ຄ່ຳແລ້ວເດ້ 6 ໂມງເຄິ່ງ 7 ໂມງຍ່າງແລ້ວເນາະ ເຂົາເຈົ້າກໍກຳລັງກັບກັນແລ້ວ. ໂອ້ ມີວິວທົ່ງນາທາງນີ້ ບັກງາມໆ ວິວບັກງາມໆເລີຍ. ເປັນຕະຫຼາດທີ່ມີວິວງາມຂະໜາດເລີຍ. ເຂົາເຈົ້າຂາຍໝາກໄຟຫຼາຍໆ ຊ່ວງນີ້ໝາກໄຟກຳລັງອັນນັ້ນ. ບັນຍາກາດມັນສົດຊື່ນດີຫັ້ນນະ ມັນແບບວ່າທ້ອງຟ້າແຈ່ມໃສ ແບບປະມານນີ້ລະທຸກຄົນ. ບັນຍາກາດຕະຫຼາດເມືອງຊອງ. ຫຼັງຈາກເຮົາໄປເລາະທີ່ຕະຫຼາດແລງວັງວຽງແລ້ວ ເຮົາບໍ່ໄດ້ແນວກິນເນາະ ກໍເລີຍວ່າມາແວ່ຕະຫຼາດແຄມທາງ. ລົດເຂົາເຈົ້າມາຈອດເບື້ອງຟາກຫັ້ນເດ້ ລົດຕິດ. ເບິ່ງວິວເມືອງວັງວຽງເຮົານີ້ ບັນຍາກາດ ເຈົ້າອັນ ຂີ່ອັນຫຍັງກໍອັນນັ້ນຫັ້ນນະ ເຂົາເຈົ້ານິຍົມຂີ່ກັນຫຼາຍຂະໜາດເລີຍບາງຄົນ. ເມືອງວຽງນີ້ຄຶກຄື້ນຂະໜາດເລີຍ ລົດກໍຫຼາຍ ລົດກໍຕິດຫັ້ນນະ. ແຕ່ວິວບັກງາມໆ ວິວຊ່ວງແລງພຸ້ນ. ວິວງາມຫຼາຍ. ດຽວມາຫາແນວກິນຢູ່ນີ້ນະ ດຽວເຮົາໄປຕະຫຼາດແລ້ວຍັງບໍ່ໄດ້ແນວກິນນະ ເຮົາມາຫາແນວກິນຢູ່ນີ້. ເຄີຍກິນບໍ່ໝາກໄຟ? ຢູ່ບ້ານກໍມີຄັບ. ຢູ່ບ້ານກໍມີ ປູກເອົາຫວາ? ແມ່ນ. ຫວານຢູ່ບໍ່? ຫວານຢູ່ເດ້. ຊ່ວງນີ້ຊ່ວງມັນໝາກໄຟເນາະທຸກຄົນ ຫຼາຍ ນ້ຳຫວານຊ່ວງນີ້. ແກງເຫັດມີສາລີ ມາຫາແມ່. ໄດ້ຫຍັງຫົວໜ້າ? ເຫັດຕົ້ມໄກ່. ນັ້ນຫວາ ອັນນີ້ກໍແກງເຫັດເນາະ. ເຫັດຕົ້ມໄກ່ກິນແລງ. ຕົ້ມໄກ່ບໍ່ມີນ້ຳ. ຊ່ວງໂລຊີຊັນຄັບ. ອັນນີ້ເປັນອາຫານສຸກ. ອັນນີ້ແມ່ນໝາກຫຍັງເກາະ? ໝາກມ່ວງຫາວ ໝາກນາວໂຮ. ມັນມີລົດຊາດເປັນຈັ່ງໃດ? ສົ້ມຂະໜາດເລີຍ. ອໍ ກິນແທນສົ້ມ. ແມ່ນລະ. ອໍ ກໍນຶກວ່າຫວານ. ແລ້ວມັນ ແມ່ນຫວາ? ແລ້ວເອົາກິນເປັນສົ້ມ ຫຼືວ່າເອົາກິນເປັນຢາ? ກິນເປັນຢາ. ເອົາກິນເປັນຢາ. ກິນເປັນຢາ ກິນມັນຫາຍ ກິນມັນຊິບໍ່ທ້ອງເສຍບໍ່? ໝາກມ່ວງຫາວ ໝາກມ່ວງຫາວ ຖົງເທົ່າໃດ? ດຽວຊິລອງເດີຄົນ ລອງ ແລ້ວມື້ອື່ນຊິມາຊື້ຢາໄປກິນ. ບໍ່ໄດ້ຊື້ເດ້. ເອົາວ່າອັນນີ້ເຮົາບໍ່ເຄີຍ ເຮົາບໍ່ເຄີຍ ເຮົາກໍຕ້ອງລອງເອົາ. ຫົວໜ້າໄດ້ເອົາເງິນມາບໍ່? ຂໍຢືມແດ່ ລືມເອົາເງິນອອກຈາກລົດມາຫັ້ນນະ. ເອົາ 100,000 ດຽວແທນໃຫ້. ເທົ່າໃດ ເທົ່າໃດ ເທົ່າໃດ? 100,000 ນີ້. ບໍ່ເທົ່າໃດ? 10 ພັນ. ນີ້ 10 ພັນ ນີ້ ນີ້ ອື່ນຢູ່ເນ. ຫາຍພະຍາດໂລຄາ. ໂອ້ ສາທຸ ສາທຸ ນີ້ ໄດ້ຢາ ໄດ້ພອນເດ້. ລ້າງດີໆເດີ. ອໍ ລ້າງ ຕ້ອງລ້າງກ່ອນ. ລ້າງກ່ອນ ລ້າງນ້ຳດື່ມເດ້. ໂອ້ ລ້າງ ນຶກວ່າມັນສະອາດ ມັນເປັນມາຈາກທຳມະຊາດບໍ່ແມ່ນຫວາ? ອໍ ມາຈາກທຳມະຊາດເລີຍ ກໍມີຕົວບົງຕົວແມງ ມີຂີ້ຝຸ່ນຂີ້ ໂອ້ ໂດຍ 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 ໂດຍ. ເຂົາຊື້ອາຫານແລງມາແລ້ວເລີຍບໍ່ນີ້? ເອີ ຊື້ໄປກິນເລີຍແຫຼະ ຄັນຊື້ແລ້ວ. ດຽວຂ້ອຍກໍຊິຫາຊື້ ຂ້ອຍຢືມເງິນ 100,000 ເລີຍເດີ. ອັນນີ້ ເອົາ 50 ມາ 50 60 ເມື່ອກີ້ນີ້ ຊື້ກີ້ນີ້ 10 ພັນ ໂອເຄ. ເຈົ້າກໍຊື້ເຂົ້າໜຽວເພີ່ມກັບອີ່ຫຍັງວະ? ຈະຊື້ຊຸບຜັກແລ້ວຫວາ? ຊື້ແລ້ວ. ໂອ້ ໜຶ້ງໄກ່ ຕົ້ມໄກ່ຢູ່ນະ. ເອົາເຂົ້າໜຽວຈັກພັນດີ? 20 ພັນ ຫຼື 10 ພັນ? ເຂົ້າໜຽວຫວາ? ກິນນ້ຳຢູ່ບໍ່ເຕ້? ກິນນ້ຳຢູ່ບໍ່? ເຕ້ຢູ່ຮ້ານອາຫານເຕ້. 15 ພັນກໍໄດ້. ເອົາເຂົ້າອັນນັ້ນ ເອົາເຂົ້າ 20 ພັນ. ເອົາພຸ້ນດີກວ່າ ກິນຮ້ານນີ້ ແບ່ງກັນຊື້ໃຜຊື້ມັນ. ໄດ້ ໄດ້ ໂອເຄ ໂອເຄ. ອັນນີ້ເງິນນີ້ ເມື່ອກີ້ນີ້ເປັນ 80. ກຳລັງຫາແນວກິນນະ. ປາກໍບໍ່ກິນຫວາ? ກໍເລີຍຈະວ່າຊິກິນອາຫານລາວ. ອັນນີ້ປາເດີນີ້. ປາປາກ ປາລະຄາ. ອໍ ໂຕເທົ່າໃດອັນນີ້? ອັນນີ້ໂຕ 70. ໂອ້ ໂຕ 70 ເງິນບໍ່ພໍ ເງິນບໍ່ພໍ. ພໍແລ້ວບໍ່? 70 ພໍຊິຊື້ເຂົ້າແດ່. 30. ອັນນີ້ຂາດເທົ່າໃດ? 15 ກີບ. ຊິເອົາຫວາ? ເອົານີ້ ເອົານັ້ນ. ບໍ່ ເຈົ້າເອົາໂລດ ເຈົ້າຊິກິນອັນໃດ ເຈົ້າເອົາໂລດ. ຂ້ອຍກິນອັນນັ້ນແຫຼະ ຂ້ອຍຊິກິນພວກແຈ່ວ ພວກຜັກ. ອໍ ຂ້ອຍຊິເອົາອັນນີ້ກັບອັນນີ້. ຈະກິນໂຕທີ່ເຈົ້າກິນໄດ້ໂລດ. ເອົາໄມ້ໜຶ່ງເນາະ. ເອີ ເອົາໄມ້ໜຶ່ງ. ດຽວເຂົ້າໜຽວ 10 ພັນແມ່. ດຽວເຮົາຖ້າເພິ່ນກ່ອນເດີ ລູກຄ້າເພິ່ນຫຼາຍໄດ໋ທຸກຄົນ. ເອີ ເອົາໄມ້ເດ້. ເຈົ້າຊິເອົາອັນໃດ? ຂ້ອຍເອົາອັນນີ້ສອງອັນ. ເພິ່ນກິນແລ້ວ. ກິນແລ້ວຫວາ? ກິນແລ້ວ. ແຊບຢູ່ຫວາ? ເອີ ອາກາດ ເອີ ກິນອັນນີ້ເອົາບໍ່? ເອີ ປ່ຽນເອົາອັນນີ້ເດີ. ເອົາອັນນີ້ເນາະ. 30 30 ພັນ. ນັ້ນມັນຊິຊື້ເຂົ້າພ້ອມຢູ່ບໍ່? ອັນນີ້ສອງອັນເນາະ. ແມ່ນ ເອົາເຂົ້ານຳຈັກ 20. ເອົາເຂົ້າ ແມ່ ເຂົ້າ 20 ພັນ. ເອົາ ຫຼາຍໂພດ ຫຼາຍໂພດ 10 ພັນກໍພໍລະ. ເອົາເຂົ້າ 10. ເຂົ້າ 10 ພັນ. ນີ້ໄອ້ພູມລາວກໍຊື້ລະ. 10 ພັນ ອັນນີ້ອີ່ມສອງຄົນ 15 ຈັບ ແມ່ ເຂົ້າ 10 ພັນແມ່. ເອົາເງິນແມ່ 20 ພັນ. ໂອ້ ລູກຄ້າເພິ່ນຫຼາຍອີ່ຫຼີ ໄດ້ຂາຍດີເດ້. ມື້ໜ້າເຮົາຊິໄດ້ບໍ່ຕັ້ງຮ້ານຂາຍຢູ່ນີ້ບໍ່? ຢ່າມາແຍ່ງ. ປານີ້ແຊບ ປານີ້ແຊບ. ຢ່າມາແຍ່ງ ຢ່າມາແຍ່ງ. ແລ້ວມັນຂາຍ 100 ບາດເດ້. ຕາແຊບຂະໜາດເລີຍປານີ້ນະ. ດຽວເທຜັກໃຫ້ກິນ. ຂາຍມັດເທົ່າໃດອັນນີ້? ມັດ 10 ພັນ. ເອົາຜັກນີ້ໃຫ້ອີກແນ່. ເອົານີ້ ເອົານີ້. ໄດ້ເດີ ເອົາລາບ. ຈະໄດ້ຫຍັງ? ເອົາລາບ ຊຸບຜັກ ຕົ້ມໄກ່. ແຖມ 20,000 ມາເລີຍນະ. ເອົານີ້ຄັບ 10. ເຮົາກໍ ເຂົ້າ 10 ພັນນະ. ເຮົາກໍເອົາອັນນີ້ແນ່. ເອົານີ້ ອັນນີ້ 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 ຜັກອັນນີ້ຫວາ? ເອີ ອັນນີ້ກໍ ຜັກກູດເມືອກ ເອີ້ນຜັກກູດເມືອກ ຜັກກູດເມືອງ ກູດເມືອກ. ກູດນີ້ເປັນຢາໄດ້ນີ້ ຢາດີທ້ອງອີກ ຢາ ອັນນີ້ນ້ຳ ອັນນີ້ນ້ຳ ອັນນີ້ອັນໜຶ່ງ ມັນອັນນັ້ນນະ ຫົວໜ້າ ມັນຄ້າຍໆກັບໄອ້ຫຍັງເກາະ ກະຈຽບນະ ເອີ ມັນເປັນເມືອກຄືກະຈຽບ ກິນລົງໄປມັນດີກະເພາະເດ້. ເອີ ແລ້ວກໍຕ້ອງມີແຈ່ວບໍ່ ກິນອັນນັ້ນລະ ປາ ເຮົາຖາມຕົງໆໄດ້ ປານີ້ມັນສົດບໍ່? ສົດໆ ປີ້ງສົດໆບໍ່? ໂຕເທົ່າໃດລະກໍ? ໂຕ 70 60 ກໍໄດ້ແມ່ນບໍ່? ຈະໄດ້ອະ ເອົາ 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 ເອົາຕົວນີ້ເນາະ ເອົາ 60 ເອົາ ຂ້ອຍຊິກິນປານະ ຂ້ອຍຢາກກິນປາມາຫຼາຍມື້ແລ້ວ. ຕໍ່ແທ້ຕໍ່ວ່າ ຂໍໂທດ ຂໍໂທດ ມີເງິນມາບໍ່ພໍ. ຄັບ ຂອງເຮົາລວມເປັນເທົ່າໃດລະ? 80 ຫົວໜ້າຢືມອີກ ຢືມອີກ 10 ພັນ ເມື່ອກີ້ນີ້ 80 ແລ້ວເປັນ 90 ກໍເປັນແສນໜຶ່ງເລີຍຊະ. ເອີ ເປັນແສນໜຶ່ງເລີຍນີ້ 20 ພັນນັ້ນບໍ່ນີ້ 50 ເລີຍນີ້. ເອົາ 50 ໄປມັນບໍ່ພໍນີ້ນະ. 40 ພັນ ຂ້ອຍ ເອົາເຂົ້າໜຽວອີກ 10 ພັນກີບ. ເອີ ເຂົ້າໜຽວອີກ 10 ພັນກີບ ເອົາເຂົ້າໜຽວອີກ 10 ພັນກີບຊະ. ແມ່ນ ເຂົ້າໜຽວ 10 ພັນ ສູງສຸດຜັກຕົກເລີຍນີ້. ແລ້ວບໍ່ມີແຈ່ວ ມັນກໍເຜັດແລ້ວວ່າ ປານີ້ມັນເຜັດແລ້ວວ່າ. ອໍ ແມ່ນລະ ໂອເຄ ໂອເຄ ຊັ້ນນະ ເອົາ ທອນເງິນໃຫ້ ເຂົ້າໜຽວ 10 ພັນ. ໂອ້ ໄດ້ຂອງກິນແຊບຂະໜາດເລີຍ. ຂອບໃຈ ຂອບໃຈ ນີ້ເພິ່ນຂາຍດີແຮງ. ເລາະເບິ່ງທາງນີ້ນະ ໄດ້ແນວກິນຫຼາຍເຕີບໄດ໋ທຸກຄົນ. ໂອ້ ສິ່ງສຳຄັນກໍຄືໄດ້ປາ ໄດ້ຜັກກູດ ໄດ້ຫຍັງກໍຕົ້ມຂີງວ່າ. ໂອ້ ນີ້ກໍມີ ອັນນີ້ປະສົມນ້ຳຕານແລ້ວຫວາ? ໂອ້. ໂອ້ ຕີນງົວຕີນຄວາຍ. ອັນນີ້ເປັນຊຸບຜັກຫວາ? ຊຸບຜັກ ຍຳຜັກນອກ ນີ້ຊຸບຜັກ ຍຳຜັກນອກ ແລ້ວມີຫຍັງໃສ່ນຳນີ້ ຄືວ່າ ໝາກປີ ໝາກເຂືອ. ອໍ ບໍ່ມີຜັກນອກສົດເນາະ. ປະມານນີ້ ບັນຍາກາດ. ໂອ້ຍ ເຮົາໄດ້ແນວກິນ ຫິວເຂົ້າຢູ່ຕອນນີ້ ແບບສຸດຍອດເລີຍນະ. ແລ້ວກໍອ້າຍພູມແມ່ຂອງອອນທົວ ເພິ່ນກໍຊື້ຂອງເພິ່ນນະ ເຮົາກໍຊື້ຂອງເຮົາແລ້ວ ດຽວຊິເອົາໄປກິນນຳກັນ. ດຽວແນ່ນອນ ແຊບແນ່ນອນ. ດຽວຂໍຈົບວິດີໂອນີ້ໄວ້ແຕ່ພຽງເທົ່ານີ້ເດີ ຂໍຕົວໄປກິນເຂົ້າ. ໂອ້ ດຽວຈະຖ່າຍບັນຍາກາດໃຫ້ກິນເຂົ້າໃຫ້ເບິ່ງໜ້ອຍໜຶ່ງເນາະ ວ່າຈະແຊບຂະໜາດໃດຫັ້ນນະ. ອັນນີ້ກໍຄືຕະຫຼາດເຮົາຊື້ມາ ຂອງອ້າຍແມ່ຂອງອອນທົວແດ່ ຂອງເຮົາແດ່ ຂອງເຕ້ແດ່ ຊື້ມາທຸກຄົນ. ເມນູເດັດຂອງປາດິນນີ້ໜ້າຈະເປັນປາແລ້ວກໍຊຸບຜັກວ່າ. ດຽວເຮົາຈະລອງກິນນຳກັນ. ອ້າຍເພິ່ນກິນແລ້ວນະ ເພິ່ນລອງກິນແລ້ວ ເພິ່ນວ່າແຊບ. ແມ່ນ ແຊບອີ່ຫຼີແມ່ນບໍ່? ປະມານນີ້ອາຫານແລງເຮົາ. ຂໍຕົວກິນເຂົ້າກ່ອນເດີ.